ສະບາຍດີພວກເຈົ້າ, ພວກເຈົ້າໄດ້ໄປຊີມນ້ຳອັນນີ້ແລ້ວບໍ່ພວກເຈົ້າ? ອັນນັ້ນ Ube Mango Sticky Rice ແຊບ ແຊບເດ້ ໝາກມ່ວງເດ້ນີ້ ໝາກມ່ວງ ແລ້ວກໍມີມັນ ແລ້ວຂ້ອຍກໍມີຫຍັງແດ່ ຂ້ອຍກໍບໍ່ຮູ້ ຂ້ອຍກໍບໍ່ຮູ້ ingredient ເຂົາເຈົ້າ. ມັນແຊບອີ່ຫຼີ. ອັນນີ້ແມ່ນຕົວທີສອງ ຂ້ອຍກິນເບິດລະອັນໜຶ່ງ ກ້ຽງລະ. ຜູ້ໃດສົນໃຈລະໄປເດີພວກເຈົ້າ, ວັນອາທິດນີ້ເຂົາເຈົ້າຊິມີອັນ ແມ່ນຫຍັງ ຄ້າຍໆວ່າມີອັນ ດີເຈມາເປີດເພງໃຫ້ຟັງຫັ້ນນະພວກເຈົ້າ. ໄປອັນນັ້ນ ອຸດໜູນ Sticky Mango ຂອງອັນຊາວລາວເດ້. ອັນໜຸ່ມລາວ ອັນເພິ່ນເຮັດຮ້ານ Sticky Mango ມັນມີອາຫານໄທແດ່ ຕຳບັກຫຸ່ງແດ່ ແລ້ວກໍມີນ້ຳພວກນີ້ແຫຼະ ມີຫຼາຍແບບເດ້ພວກເຈົ້າ. ແຕ່ວ່າຂ້ອຍມັກແບບນີ້ ຂ້ອຍກໍບໍ່ເຄີຍໄດ້ຊີມແບບອື່ນດອກລະ ເວົ້າແລ້ວກໍໄດ້. ຂ້ອຍກໍໄດ້ກິນ ຂ້ອຍມັກແຕ່ຕົວນີ້ ແລ້ວຂ້ອຍກໍເລີຍກິນແຕ່ຕົວນີ້ ແຕ່ວ່າມັນກໍມີຫຼາຍແນວຢູ່. ອັນນັ້ນ ມື້ວັນອາທິດນີ້ນະ ເຂົາເຈົ້າເຮັດອັນ ປະມານ 12 ໂມງຫາ 6 ໂມງ ແບບວ່າເຂົາຈະມີດີເຈ ແລ້ວອັນນັ້ນ ກໍໄປອຸດໜູນເຂົາເຈົ້າ ແລ້ວກໍໄດ້ມານັ່ງຟັງເພງ ມານັ່ງຟັງເພງ. ອັນຮ້ານ Sticky Mango ຢູ່ Rancho Cucamonga California ນີ້ນະ ອັນຢູ່ Heaven Market ບໍເພິ່ນຮ້ອງ. ແລ້ວຂ້ອຍກໍມີສອງອັນ ອັນນີ້ໄວ້ໃຫ້ສາມີຂ້ອຍ ອັນນີ້ຂ້ອຍຟາດເບິດລະ ແຊບຫຼາຍ. ເອົາໄປອຸດໜູນເຂົາເຈົ້າແດ່ເດີ ບາຍ.